ກຸບຜຶກບາດນີ້ ເຮັດ ເມື່ອຍ ຄຸມລາວດີ ຄັ້ງແລກທີ່ຈະເຫັນລາວເຮັດ. ເອົາເກືອໃສ່ອີກຫຼາຍ ບໍ່ຕ້ອງໃສ່ນ້ຳປາ ມັນເປັນຊິຫຼາຍໆ ຜຶກຈ້າ ຄືແບບວ່າ ເກືອເດ້ ເອົາເກືອກັບແປ້ງນົວໃສ່ ເພາະວ່າເຈົ້າອັນເຊາະເກັດມັນແລ້ວເດ້ ຖ້າເຈົ້າໃສ່ແຕ່ເກືອມັນກໍເຄັມ. ໂອ້ຍ ແມ່ລາວຍັງ ລາວກໍຊິມາບໍ່ເນາະ? ເຫັນເພິ່ນອັນໄປເຮັດຊ່າງລ້າງມືຢູ່ຫ້ອງນ້ຳວ່າ ປາເອື້ອມບັກພິກ. ກາບສະບາຍດີ ສະຫວັດດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ພີ່ນ້ອງ ມາພົບມາພໍ້ກັນກັບເຮົາເນາະ. ມື້ນີ້ເຮົາກໍເຂົ້າມາທາງບ້ານນ້ອງບຸດສະບາຕາກົມ ພີ່ນ້ອງເອີຍເນາະ. ພໍດີວ່າມື້ນີ້ເນາະ ເປັນມື້ເລີກງາມຍາມດີເນາະ ຂຶ້ນບ້ານໃໝ່ ນ້ອງບຸດເພິ່ນ ພີ່ນ້ອງເອີຍເນາະ. ທາງເຮົາກັບບ່າວບຸນສາລະວັນກະເຂົ້າມາສະແດງຄວາມຍິນດີກັບນ້ອງເພິ່ນ ພີ່ນ້ອງເອີຍເນາະ. ມື້ແລງນີ້ຄືຊິນອນອຸ່ນແຫຼະ ມື້ແລງ ພີ່ນ້ອງເອີຍເນາະ. ຂຶ້ນບ້ານໃໝ່ໃສ່ຫຍ້າເຕັມເນາະ ຫຼືວ່າ ແມ່ນແຫຼະ ພີ່ນ້ອງເອີຍເນາະ ໃສ່ຫຍ້າເຕັມເນາະ. ເພາະວ່າຄຸມື້ນີ້ຄືສົມມຸດວ່າເຮັດເຮືອນຫຼັງໃໝ່ນະ ມີແຕ່ສັງກະສີ ພີ່ນ້ອງເອີຍເນາະ. ຫຍ້າຄືຊິບໍ່ຄ່ອຍມີປານໃດແຫຼະ ຂອງມື້ນີ້ມັນຫາຍາກແລ້ວ ພີ່ນ້ອງເອີຍເນາະ. ໂອເຄ ດຽວເຂົ້າໄປພຸ້ນແຫຼະ ທາງເຮືອນນ້ອງບຸດເພິ່ນ ພີ່ນ້ອງ ໄປສະແດງຄວາມຍິນດີກັບນ້ອງບຸດສະບາເພິ່ນ ພີ່ນ້ອງ. ໂດຍ ໄປ ພີ່ນ້ອງເອີຍເນາະ ເຂົ້າມາເບິ່ງນຳກັນເນາະ. ອໍ ຍັງພາກັນເຮັດກິນຢູ່ ພີ່ນ້ອງເອີຍເນາະ. ສະບາຍດີ. ໂອ້ ຊິຕຳຫຸ່ງບໍ່? ບໍ່ ຮະ ອັນນີ້ຊິ ຮະ ໃສ່ອັນນັ້ນກັບປາ ປານິນ ຊິປີ້ງປານິນ. ຊິປີ້ງປານິນບໍ່? ໂອ້ ໂຊສີມືບໍ່ມື້ນີ້ນະ? ຕຳຫຸ່ງ ຮະ? ລອງໂຊສີມືດູ ຕຳຫຸ່ງ. ຈັກໜ້ອຍກ່ອນ. ຮະ? ຈັກໜ້ອຍກ່ອນ. ຈັກໜ້ອຍ. ເພາະເປັນຫວັດໜອງຫົວ ພີ່ນ້ອງເອີຍເນາະ. ເຈັບຄໍ ຍັງບໍ່ເຊົາຢູ່. ກິນນ້ຳອຸ່ນຍາມເຊົ້ານີ້ ຫົວ. ເອົາຫຍັງ? ບັກນາວນີ້. ແມ່ນ ໃສ່ນ້ຳອຸ່ນເດ້. ໂອ້ ນີ້ເຮັດແຈ່ວເນາະ. ຕົ້ມຫຍັງໃສ່ໃນໝໍ້ນະ? ກະເທີຍ. ໂອ້ ຊີ້ນໝູບໍ່? ໂອ້ ພີ່ນ້ອງເອີຍເນາະ ອົບຊີ້ນໝູ. ຫອມກຸ້ມໆເລີຍບາດ ພີ່ນ້ອງເອີຍເນາະ. ຄັກໆໆໆ. ນ້ອງບຸດເພິ່ນໄປອັນນະ ໄປຊື້ນ້ຳ ພີ່ນ້ອງເອີຍເນາະ. ຊື້ນ້ຳມາອັນຊົງກາແຟ. ກໍຄືພິທີແລ້ວລະບໍ່? ມອມຈະຢູ່ໂຮມບໍ່? ນະໂຮມມອມຈະ ແລ້ວ ແລ້ວແຕ່ເຊົ້າພຸ້ນເນາະ. ເພາະວ່າເຮົາມານີ້ເບິ່ງເວລາກ່ອນ ຊິ 9 ໂມງແລ້ວ. ພີ່ນ້ອງເອີຍເນາະ ເພິ່ນຄືຊິອວຍພອນພະເຈົ້າແຕ່ພຸ້ນແຫຼະ ແຕ່ເຊົ້າໆພຸ້ນແຫຼະເນາະ. ເມື່ອວານນີ້ໄປອັນນັ້ນ ພີ່ນ້ອງ ໄປເຊໂປນ ທາງນ້ອງບຸດກັບນ້ອງຫົວເພິ່ນເນາະ ໄປຊື້ຜັກຊື້ໝີ່ເນາະ. ໃສ່ ຊິໃສ່ຫຍັງບັດນີ້ນະ? ພະນັກງານລະ. ຢູ່ເທິງກໍມີຜູ້ເຖົ້າຜູ້ຫຍັງແຫຼະ ຢູ່ເທິງພວກພີ່ນ້ອງເອີຍເນາະ. ອົບໝູພ້ອມ ແລ້ວກະປານີ້ເຮັດແນວໃດກໍຫົວ? ໃຊ້ປີ້ງຢູ່ໃສ? ສະບາຍດີພີ່ນ້ອງ. ໂດຍ ແມ່ຄົວຫົວ. ງາມຄົກນີ້ເນາະ. ສະບາຍດີ. ບໍ່ມີແຕກຄົກອັນນີ້ນະ. ສ່ຳຊິຕຳໝາກຫຸ່ງກະໃໝ່ໆເລີຍ ຂູດ ກິນຢູ່ມື້ນີ້ນະ ຕຳບັກຫຸ່ງນະ. ເຊື່ອໃຈຢູ່ພີ່ນ້ອງເອີຍເນາະ ຂອງແມ່ໜຸ່ມເພິ່ນນີ້. ແມ່ນ ເຮັດກິນແຊບ. ຖ້າວ່າຊິນຳແມ່ເດ້ ຖ້າວ່າບໍ່ນຳແມ່ຮຽບຮ້ອຍ. ບໍ່ແຊບ. ເຂົາວ່າບໍ່ຊົງເດ້ ເຂົາວ່າ. ໂອ້ ມີນ້ຳຈິ້ມອັນນີ້ພ້ອມເນາະ. ອໍ ເບິ່ງນ້ຳຈິ້ມນ້ອງຫົວດູ ພີ່ນ້ອງເອີຍເນາະ. ບີບນ້ຳໝາກນາວລົງໃສ່ພ້ອມ. ສູດນຳກັນເນາະ. ນ້ຳຕານ. ບໍ່ໃສ່ເກືອ. ຫຼາຍ ຫຼາຍແປ້ງນົວນະ. ນີ້ເກືອຢູ່ນຳໝ່ອງເຈົ້າວາງໄວ້ຢູ່. ໂອ້ ສະບາຍດີເດີ ແມ່ນນາຍຄູບໍ່ນີ້ ເນາະ? ໂອ້ ມື້ຂຶ້ນເຮືອນນ້ອງບຸດ ສະໝັກເປັນຄູ ສິ້ນຄູເດ້ນີ້ເນາະ. ເອົາສິ້ນມາໃສ່ຊະນ້ອງ. ຮະ? ອໍ ພໍ່ເພິ່ນຝາກມາ. ຄຸນຄູຢູ່ຝັ່ງໄທບໍ່? ໄທ. ງາມເນາະ. ຫາກໍຈະເຫັນນ້ອງບຸດໃສ່ສິ້ນອອກຄລິບ ແມ່ນບໍ່? ຫຼືວ່າເຄີຍອອກແລ້ວບໍ່? ຮະ? ເຄີຍເຫັນຢູ່ ເນາະ ແຕ່ລືມແລ້ວພີ່ນ້ອງເອີຍເນາະ. ກໍເອົາເນາະ ກໍດີໃຈນຳນ້ອງບຸດສະບາເພິ່ນພີ່ນ້ອງເອີຍເນາະ. ຜູ້ເຖົ້າຄືຊິມີຫຼາຍຄົນຢູ່ເທິງເນາະ. ເບິດສ່ຳນີ້ບໍ່ຄົນມາ? ອໍ ຢູ່ເທິງເຮືອນກໍເຕັມຢູ່ເນາະ. ວ່າເບິ່ງເກີບບໍ່ຮູ້ເນາະ. ພິທີແລ້ວແຕ່ເຊົ້າພຸ້ນ. ອໍ ແລ້ວແຕ່ເຊົ້າພຸ້ນເນາະ. ມີແຕ່ຮັບປະທານອາຫານບັດນີ້ເນາະ. ທາງຊ່າງທາງຫຍັງກໍມາຄົບແລ້ວບໍ່? ຊ່າງ ຊ່າງນັ່ງຢູ່ພຸ້ນ ເຕັມຢູ່ພຸ້ນເນາະ. ເອົາ ເບິ່ງເພິ່ນເຮັດອາຫານການກິນກ່ອນພີ່ນ້ອງເອີຍເນາະ. ມາ ມາ ນ້ອງບຸດບໍ່ຊິໂຊສີມືຕຳບັກຫຸ່ງມື້ນີ້ເນາະ. ນ້ອງຫົວແລ້ວໂຊສີມືເນາະ. ນ້ອງຫົວເດ້ ເປັນແມ່ຄົວເດ້ມື້ນີ້ນະ. ປໍ ແມ່ຄົວຊອຍອັນພິລຶກແທ້ນີ້. ເຈາະສຽແລ້ວຊິປີ້ງປາໃຫ້ມັນຫອມແລ້ວ. ຊິບໍ່ ຊິເອົາໄປຍັດໃສ່ປາບໍ່ນີ້ນະ? ຕັບ. ຫຼືວ່າແນວໃດ? ຫຼືວ່າຕຳອັນເຮັດອັນນ້ຳຈິ້ມບໍ່? ບໍ່ ຕຳຊິຍັດໃສ່ປາ. ໂອ້ ຍັດໃສ່ປາ. ຫອມເນາະ. ແບບນີ້ ແບບນີ້ບໍ່ເຮັດນະ? ບໍ່ຈັກແລ້ວ ຈັກແຕ່ແມ່ຄົວແລ້ວ. ເບິ່ງຂ້ອຍຊິເຮັດນີ້ມັນແຊບ ໃຫ້ສະອາຍກິນ. ບໍ່ ລາວຊິຖາມເຈົ້າວ່າເຮັດແນວນີ້ບໍ່ ເຈົ້າມາຖາມຂ້ອຍຄືນ. ລູກ ເປັນລູກແມ່ນົມໄດ້ນີ້ເຈົ້ານີ້. ໂອ້ຍ ຕ້ອງໄປຖາມແມ່ນົມໃໝ່ເດີ. ແມ່ນົມເພິ່ນກຳລັງຫົດຜັກ ກາຍມາເມື່ອກີ້ນີ້ພີ່ນ້ອງ. ປາໄອ້ທີ່ນ້ອງບຸດເອົາໄປຝາກໄວ້ຫັ້ນບໍ່ ຫຼືວ່າຊື້ມາໃໝ່? ປານິນ. ປາໂຕນັ້ນເຮັດແນວໃດ? ແລ້ວແຕ່ສະອາຍ ສະອາຍມັກກິນແບບໃດ ສະອາຍ ຂໍໃຫ້ສະອາຍເຮັດ. ເອົ້າ ສະອາຍບໍ່ມັກກິນປານັ້ນ. ກິນ ຖ້າເຮັດໃຫ້ໄດ້ກິນກໍກິນ ໃຫ້ກິນເອງນີ້ເຮັດບໍ່ເປັນ. ບໍ່ ຢ້ານເຂົາເຮັດອັນນະ ເຂົາເຮັດບໍ່ເປັນ ຢ້ານສະອາຍຢາກກິນແບບໃດຫັ້ນນະ ເຂົາບໍ່ຮູ້. ເຮັດໃຫ້ເບິ່ງ ຖ່າຍຮູບ ມັນບໍ່ໄດ້ຍາກ. ຖ່າຍຮູບຂະໜົມຄົກກ່ອນ. ສາວຄົກໃຫຍ່. ວ່າ ສະບາຍດີ. ໂດຍ ໂດຍ. ໃສ? ອໍ ໂທ້ ເນາະ ມາແຕ່ໃສເມື່ອກີ້ນີ້? ຊື້ນ້ຳ ຊື້ນ້ຳ. ວ່າມັນ ນັ່ງລົດລຸຍໆມາວ່າ ນ້ອງບຸດບໍ່ ແມ່ນອີ່ຫຼີພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ. ໂດຍ ຫາກໍມາ ທາງນີ້ກໍຫາກໍຮອດຄືກັນ. ໄປໄວມາຊ້າດອກດຽວນີ້ເນາະ. ລາວຊິເອົາໄປຍັດໃສ່ປາໄດ໋. ອັນນີ້ບໍ່? ແມ່ນ ລາວສູດລາວ ແມ່ນໆ. ຕຳຄືປຸງປາ ແນວມັກປາເພິ່ນວ່າຊັ້ນຊະ. ຍັດເຂົ້າທ້ອງມັນ. ເດັດ ບໍ່ມີຄຽງບໍ່? ສຸດຊິຄຽງເບິ່ງຈັກບາດນະ. ຈັບມາ ຈັບແມ່ອາຈານ. ເອີບ ເຮັດ ທັບຫົວປະມືເຈົ້າຂອງ. ໂອ້ຍ ຍິ້ມເປີ້ຍແລ້ວເຈົ້າ ຊິໃຫ້ກໍບໍ່ກ້າໃຫ້ເນາະ. ມາແຕ່ຈັກໂມງບຸດ ນ້ອງຫົວ ຂໍໂທດຂໍອະໄພ ມາແຕ່ຈັກໂມງ? ມາແຕ່ 7 ໂມງ. 7 ໂມງ ມາຕຽມເຂົ້າຂອງຊ່ວຍໝູ່ເນາະ. ຊິຍັດໃສ່ປາຫຍັງອັນນີ້? ປານິນບໍ່? ປານິນບ້ານເຈົ້າເອີ້ນປາຫຍັງລະ? ປານິນຄືກັນ. ປານິນເນາະ. ປາຄໍ່ເດ້ຊະ? ເສກລວນ. ເສກລວນ ປາຄໍ່ບໍ່ຄືກັນທີ່ເລີຍເນາະ. ປາກະປ໋ອງເພາະວ່າເສຍລ່ອງລະ ແມ່ນບໍ່? ເສຍລ່ອງ ແມ່ນບໍ່? ປາກະປ໋ອງ ເສຍລອງ ນັ້ນແຫຼະ. ໝານ້ອຍບໍ່? ຕົກໃຈເບິດ. ຂ້ອຍໄດ້ອັນນີ້ ໄດ້ອັນກິນປາກະທຽມ ແລ້ວຂ້ອຍຢາກຕຳບັກຫຸ່ງໂລດ. ຢາກຕຳບັກຫຸ່ງໂລດ. ຍາມເຊົ້າໆ ມາແຕ່ເຊົ້າພຸ້ນບໍ່ນີ້? ບໍ່ນະ ຫາກໍມາຮອດ ແມ່ນ ຫາກໍມາຮອດ ຖ່າຍຄລິບຍັງບໍ່ຮອດ 10 ນາທີຊ້ຳນີ້. ເດ້ ມາແລ້ວນີ້. ບໍ່ພໍບໍ່? ພໍແລ້ວ ມັນຫຼາຍແຫຼະ ສ່ຳນີ້ກໍພໍແຫຼະ ໝາກພິກນີ້. ມັນຈະຊິທ້ອງມັນບໍ່ ຫຼືເອືອບໜັງມັນເລີຍ? ເອືອບ. ລອງມາກຣາວນະ. ໄດ້ຢູ່ບໍ່? ຢ້ານວ່າເນາະ ຢ້ານວ່າຮີດບໍ່ຄືກັນເນາະ. ລາວຊິອັນນັ້ນ ມັນກໍອອກແບບເຜັດໆແລ້ວນີ້. ໂອ້ ສູດນີ້ແຊບເລີຍ ສູດນີ້ຮະ. ສູດນ້ອງຫົວ ເປັນເລີຍ ໃສ່ປາແດກໜ້ອຍໜຶ່ງ ຫອມກຸ້ມບໍ່ພີ່ນ້ອງເນາະ. ເຈົ້າເຄີຍກິນບໍ່ ປີ້ງເປັດໃສ່ເກືອປາແດກ ໃສ່ພິກຂົ້ວໜ້ອຍໜຶ່ງ? ປີ້ງເປັດ. ແມ່ນ. ນ້ອງບໍ່ກິນປີ້ງເປັດ. ບໍ່ກິນເປັດ. ບໍ່ຢາກກິນເປັດ. ບໍ່ຢາກກິນເປັດເນາະ. ຕ້ອງກິນແຕ່ປາ. ກິນແຕ່ໄກ່ກັບປາ. ປານີ້ກິນງ່າຍຢູ່ນີ້. ກ້າງມັນບໍ່ຫຼາຍເນາະ. ແມ່ນ. ອັນນັ້ນ ກຸບຜຶກບາດນີ້ເດັດ ນ້ອຍອຸມລາວດີ. ຄັ້ງແລກທີ່ຈະເຫັນລາວເຮັດ. ເອົາເກືອໃສ່ອີກຫຼາຍ ບໍ່ຕ້ອງໃສ່ນ້ຳປາ ມັນຈັ່ງຊິຫຼາຍໆ ຜຶກຈ້າ. ຄືແບບວ່າ ເກືອເດ້ ເອົາເກືອກັບແປ້ງນົວໃສ່ ເພາະວ່າເຈົ້າອັນເຊາະເກັດມັນແລ້ວເດ້ ຖ້າເຈົ້າໃສ່ແຕ່ເກືອມັນກໍເຄັມ. ໂອ້ຍ ແມ່ລາວຍັງ ລາວກໍຊິມາບໍ່ເນາະ? ເຫັນເພິ່ນອັນໄປເຮັດຈັງລ້າງມືຢູ່ຫ້ອງນ້ຳວ່າ ປາເອື້ອມບັກພິກ ນີ້ໃສ່ ໄຂ່ນຳກັນໄດ້. ເພິ່ນຖ້າໄດ້ນີ້ເນາະ ຕາເບິ່ງ. ເຂົາເຈົ້າຖ້າບໍ່? ແລ້ວ ເຂົາເຈົ້າຖ້າກິນເຂົ້າ ອັນຄືແບບຂຶ້ນແລ້ວແຕ່ເຊົ້າພຸ້ນ. ແລ້ວແຫຼະ ພິທີເພິ່ນເຮັດແລ້ວແຕ່ເຊົ້າພຸ້ນໄດ້ບໍ່ເພິ່ນ? ໂດຍ. ເຮົາມາບໍ່ທັນແລ້ວ ເພາະວ່າອອກຈາກຫ້ອງກໍ 8 ໂມງປາຍແລ້ວ. 8 ໂມງແລ້ວເນາະ. ຕື່ນມາອາບນ້ຳກໍ 8 ໂມງເລີຍເນາະ. ແມ່ນ. ນ້ຳຫ້ອງເຈົ້າເປັນຄືຫ້ອງຂ້ອຍບໍ່? ມັນຫຼາຍແລ້ວມັນຈົວກ ແລ້ວກໍຢຸດຄ່ອຍ. ຄືກັນ ຄືກັນ. ຄືກັນບໍ່? ແມ່ນ ຄືກັນເບິດ. ນ້ຳມັນເບິດບໍ່ເນາະ ຫຼືແນວໃດ? ມັນບໍ່ເບິດ ມັນລະບົບມັນແນວນັ້ນ. ລະບົບອັນເຄື່ອງທຳນ້ຳອຸ່ນຢູ່ນັ້ນບໍ່? ສະບາຍດີ ນັ່ງເບິ່ງແມ່ຄົວລາວ ອັນນີ້ລາວ ແມ່ຄົວຫົວປານ. ເຊຟໄດ້ນີ້ນະ ມື້ນີ້ນະ ເປັນເຊຟມື້ນີ້ນະ. ເຮັດເມນູຫຍັງອັນນີ້? ເສຍໄປຍ່າງ. ເມນູປາ. ເມນູປາ. ເມນູຫຍັງຊື່ມັນ? ເພິ່ນຢາກເຮັດຄືປາໜຶ້ງເດ້ ແຕ່ວ່າເປັນປາເຜົາ ຕ້ອງໜຶ້ງໄປຈະຊອກ ເນາະ ຊອກເກັດ ແລ້ວມີແຕ່ໜຶ້ງຢ່າງດຽວແຫຼະວ່າ. ຖ້າຈະໄປປີ້ງນີ້ມັນອັນນັ້ນເນາະ. ແມ່ນ ມັນຊິອອກເບິດ ມັນຊິໄໝ້ໂຕນີ້ ນີ້ມັນຊິໄໝ້ເບິດນີ້. ມັນຊິເປື່ອຍອອກເລີຍເນາະ. ໄປໜຶ້ງເອົາ ໜຶ້ງໃສ່ຫວນນະ. ນອກຈາກເຈົ້າເອົານັ້ນ ເອົາໄມ້ຫີບມາໜີບຫົວທ້າຍ. ກໍເອົາອັນນັ້ນ ເອົາມາ. ໄດ້ຢູ່ ໄດ້ຢູ່ ປີ້ງແບບ ປິກຕະຫຼອດໄວ້ໂຕນີ້. ນຶກວ່າເຮັດປາໜຶ້ງນາວ ບໍ່ແມ່ນບໍ່? ປາໜຶ້ງ ປາໜຶ້ງຢູ່ໃນນີ້. ເຮັດ ເອົາ ພີ່ນ້ອງເອີຍເນາະ ຖ້າໝູ່ພວກມາຄົບກັນ. ໃຊ່ບໍ່? ກິນຊະກ່ອນ. ອໍ ໂຕ ໂອ້ ພະເຈົ້າເລີຍ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ໃສ່ອີກເກືອ. ໃສ່ເກືອອີກ. ອໍ ໂຕ ທາງນັ້ນ ລາວຊິເຮັດຫຍັງນະ? ລາວຊິທອດບໍ່? ຂ້ອຍຢ້ານມີໝ່ອງນົວໝ່ອງຈາງແລ້ວນີ້. ລາວຕ້ອງຕຳປະສົມກັບເຄື່ອງເທດເລີຍ. ແມ່ນ. ມັນຈຶ່ງເຂົ້າກັນທົ່ວ. ຂ້ອຍຢ້ານລຸ້ນນີ້ນະ ຄືແບບອັນນັ້ນໂລດນີ້. ແມ່ນ. ໝາກດິນກໍມີໄດ໋ ເຈົ້າຊິເອົາບໍ່ໝາກດິນ? ໂອ້ຍ ຂ້ອຍແລ້ວ ຂ້ອຍເຮັດແລ້ວ ນີ້ເດີ ບ່າວຈັນ ເອົານີ້ເດີ ເອົາຄົກໂຕນີ້ແຫຼະ ໃສ່ເຕັມທີ່ໂລດ. ຊິ ເຕີມບໍ່ໂຍນໃສ່ເຕັມທີ່ຕິ ໃສ່ໂລດ ບໍ່ຕ້ອງຢ້ານມັນແຕກ. ຕ້ອງນຳຫຼັງຕິໂຕນີ້ເນາະ ນຳຫຼັງແຫຼະ ປິດທ້າຍ ປິດທ້າຍ ເພິ່ນກິນເຂົ້າກິນນ້ຳ. ໂອ້ ອັນນີ້ໂຕພື້ນທໍ່ມັນກໍຕ້ອງເອົານັ້ນຍັດເຂົ້າໃນເນາະ ແຕ່ວ່າອັນນັ້ນເບິດແລ້ວ ອອກເບິດແລ້ວ ບໍ່ໄດ້ມີຫຍັງໃຫ້ຢູ່ໃນ ໂອ້ ເບິດແລ້ວເນາະ. ເອົາໃຫ້ນ້ອງເພິ່ນລັງສັນເມນູກັບອາຈານນີ້ແຫຼະເນາະ. ເບິ່ງຢູ່ເທິງກ່ອນຈັກໜ່ອຍ ຄືກັນນັ້ນແຫຼະ ຊິຂຶ້ນໄປເບິ່ງຈັກເລັກຈັກໜ້ອຍຢູ່ເທິງຄືກັນ ໃຫ້ນ້ອງ ໄປ ໄປຊອກໄປ ເບິ່ງລາຍນ້ອງຫົວລາວ ຈັກໜ້ອຍລາວຊິໄປບໍ່ໄດ້. ຖ້າຊິມບັດແລ້ວ ບັດແລ້ວ ພີ່ນ້ອງເອີຍເນາະ. ເອົາເຮັດກ່ອນເດີ ພີ່ນ້ອງເອີຍເນາະ. ໄປໆ ຂຶ້ນເບິ່ງກ່ອນ ຈັກເລັກຈັກໜ້ອຍຢູ່ເທິງພຸ້ນ ພີ່ນ້ອງເອີຍເນາະ. ເຂົາເຈົ້າກໍນັ່ງຖ້າເຕັມຢູ່ ພີ່ນ້ອງເອີຍເນາະ. ໂອ້ ໃສນ້ອງບຸດ ຊິໄປທອດປາບໍ່? ໂອເຄ ໂອເຄ ເອົາ ມາທາງນີ້ເນາະ. ໂອ້ ສະບາຍດີເດີ. ໂດຍ ປ້າ ໂດຍ ສະບາຍດີເດີພໍ່ເດີ. ກຳລັງຮັບ ໂອ້ ປະທານອາຫານຢູ່ ພີ່ນ້ອງເອີຍເນາະ. ໂດຍ ອ່ະ ເບິ່ງຫ້ອງລາວກ່ອນຊະ. ໄດ້ແລ້ວບໍ່? ແກ້ແລ້ວບໍ່? ແກ້ຮຽບຮ້ອຍເນາະ. ແລກໆ ຊິເປັນແບບ ນີ້ ຫັນມານີ້. ອໍ ມັນກໍບໍ່ຖືກແຫຼະເນາະ. ໂຊອັນນີ້ ເວລາເຂົາເຈົ້າເປີດ ເຂົາເຈົ້າກໍຊິເອົາຕະລະບິດຫັນຢູ່ນີ້ແຫຼະ. ຖືກຕ້ອງແລ້ວ. ຫ້ອງນອນນ້ອງບຸດສະບາ ມື້ແລງນີ້ຊ່ຳຊິນອນ ມື້ແລງນີ້ ຝັນເອົາເລກພ້ອມແລ້ວ ມື້ແລງ ຫົກໂຕພຸ້ນແຫຼະ. ລາວນອນກະສອບເຂົ້າອົບອຸ່ນເບິດຄືນເດີນີ້ເນາະ. ແມ່ນ ຄັກໆໆໆເນາະ. ຂ້ອຍເຫັນຕັ້ງຢູ່ ຂ້ອຍຢ້ານເດັກນ້ອຍຢຽບ ຂ້ອຍກໍເລີຍຖືມານຳ. ທີແລກເອົາມາໃຊ້ຫັ້ນແຫຼະ. ໂອ້ ຄັກຢູ່ເດ້ຮະ ເນາະ. ຄືແບບເພິ່ນອວຍພອນແຕ່ເຊົ້າພຸ້ນເນາະ ພີ່ນ້ອງເອີຍ ເພາະວ່າແບບ ໂອ້ ງາມເນາະ. ຄືແບບໂອເຄເລີຍ ປິດໄວ້ເບິດເລີຍ ພີ່ນ້ອງເອີຍເນາະ. ແບບວ່າໂຈນບໍ່ສາມາດແບບປີນໄດ້ເນາະ. ຮຽບຮ້ອຍແລ້ວເນາະ. ເອົາ ພີ່ນ້ອງເອີຍເນາະ ປະມານນີ້ແຫຼະເນາະ. ເຮືອນນ້ອງເພິ່ນກໍແໜ້ນໜາເນາະ ເວລາແອ້ມເຂົ້າໄປແຫຼະ ຍ່າງກໍບໍ່ຄ່ອຍສັ່ນຄ່ອຍຫຍັງ ພີ່ນ້ອງເອີຍເນາະ. ມານັ່ງຢູ່ນີ້ແດດສ່ອງເນາະ. ແມ່ນ ນີ້ນັ່ງພິງແດດຢູ່ນີ້ເນາະ. ໂອ້ ທາງພໍ່ຄົວເນາະ ຢູ່ມຸມນັ້ນເພິ່ນພາກັນແດະເນື້ອຢູ່ ມີແຕ່ຜູ້ເຖົ້າຢູ່ເທິງ ພີ່ນ້ອງເອີຍເນາະ. ເພິ່ນພາກັນອັນນັ້ນຢູ່ ພາກັນລົມກັນຢູ່ເນາະ. ຊອຍເລີຍຄັບ ທາງນີ້ຊອຍຫຍັງອັນນີ້? ຊອຍປານິນແຫຼະ ແບບມີນ້ຳບໍ່? ແບບແຫ້ງເນາະ. ຊິເຮັດອັນນັ້ນບໍ່? ຈຸ່ມບໍ່? ຊອຍເພິ່ນບໍ່? ອໍ ຊອຍແບບບໍ່ມີນ້ຳ ຊອຍແບບມີນ້ຳແລ້ວສຸກແຊບເນາະ ອາຈານເນາະ ຕອນນັ້ນເນາະ. ແມ່ນນະ. ຈັກເຂົາເອີ້ນເມນູຫຍັງ ເຂົາເຄີຍກິນເທື່ອໜຶ່ງດອກ ຈັກກິນຢູ່ໃສ. ຄັກໄດ໋ປານິນ ເປັນປາທີ່ແບບວ່າເຮັດໄດ້ທຸກເມນູເລີຍນະນີ້. ທ້ອງມັນເພິ່ນກໍຊິຊອຍໄປຕົ້ມບໍ່? ແມ່ນແຫຼະ ຕົ້ມເບິດເລີຍ ອັນພວກອັນນີ້ມັນ ເນື້ອມັນກໍເອົາໄປຊອຍຈຸ່ມ ຊອຍຄັ້ນ ຄັ້ນໝາກກອກເດ້ນີ້ ຄັ້ນໝາກກອກ ຫຼືວ່າຄັ້ນໝາກນາວກໍແໜ້ນ ຫຼືວ່າມົດແດງກໍໄດ້ພີ່ນ້ອງເອີຍ. ໂອ້ ໃສ່ມົດແດງກໍສຸດຍອດແລ້ວ ມົດແດງເນາະ ມັນຢາກທໍລະມານເຈົ້າຂອງແດ່ນະ. ຕົ້ມສົ້ມມົດແດງເນາະ ສຸດຍອດ. ເອົາເນາະ ເອົາ ພໍ່ຄົວທາງນີ້ພີ່ນ້ອງເອີຍເນາະ. ເອົາ ກໍປະມານນີ້ແຫຼະເດີພີ່ນ້ອງເດີເນາະ. ທາງນັ້ນເພິ່ນມາຂາຍຫຍັງນະ? ປະມານນີ້ແຫຼະເນາະ. ເຮືອນຊານລານແປ້ນນ້ອງບຸດສະບາກໍໄດ້ເນາະ. ໄທບ້ານເພິ່ນກໍມາບໍ່ຫຼາຍປານໃດພີ່ນ້ອງເອີຍເນາະ. ເພິ່ນບາງຄົນກໍຕິດວຽກຕິດງານພີ່ນ້ອງເອີຍເນາະ ກໍບໍ່ໄດ້ມາ. ບາງຄົນກໍໄດ້ ບາງຄົນກໍມານັ່ງຖ້າອາຫານການກິນຢູ່ ເພາະວ່າເພິ່ນອວຍພອນແຕ່ເຊົ້າເດ້ພີ່ນ້ອງເອີຍເນາະ ກໍເລີຍເຮັດອາຫານຍັງບໍ່ແລ້ວພີ່ນ້ອງເອີຍເນາະ ກໍລໍຖ້າກິນ. ເນາະ ນັ່ງຢູ່ນີ້ແຫຼະພີ່ນ້ອງເອີຍເນາະ ປະມານນີ້ເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ທຸກຄົນພີ່ນ້ອງ ລ່ຳລາແລ້ວເດີ ສຳລັບຄລິບນີ້ເນາະ ໄວ້ພົບພໍ້ກັນຄລິບໜ້າເນາະ. ຂອບຄຸນຫຼາຍໆທີ່ຕິດຕາມ ດີໃຈກັບນ້ອງບຸດສະບາເພິ່ນເນາະ ໄດ້ເຮືອນຫຼັງງາມໆຢູ່ ແລ້ວກໍຂອບຄຸນຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ຊົດຊ່ວຍເພິ່ນເຂົ້າມາເດີ. ຂໍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ມັ່ງມີສີສຸກເດີເນາະ. ເອົາ ສຳລັບຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງເດີເນາະ.